ຢູ່ຫ້ວຍບໍ່? ເອົາ ເວົ້າລາວໄດ້ຢູ່ບໍ່? ເວົ້າໄດ້ແຕ່ອາຍ. ຊື່ເຈົ້າວ່າຈັ່ງໃດ? ຊື່ເຈົ້າ ສາວບົວໄຂ່. ມື້ແລງມາຫຼິ້ນນຳໄດ້ບໍ່? ໄປໃສ່ເຮືອນເຈົ້ານະ. ສາວບົວໄຂ່ ຜູ້ນັ້ນເດ້ ຊື່ວ່າແນວໃດ? ພີ່ນ້ອງເອີຍ ຜູ້ສາວມາອາບນ້ຳ ພີ່ນ້ອງເອີຍ. ໂອ້ ພີ່ນ້ອງ ພໍດີມາເຫັນຜູ້ສາວເພິ່ນຊິໄປອາບນ້ຳແຫຼະ. ຜູ້ສາວສ່ຳນ້ອຍເດ້ ບໍ່ເຫັນໄປພຸ້ນນະ. ຊິໄປອາບນ້ຳ ໄປອາບຢູ່ໃສລະ? ໂອ້ ຊື່ເຈົ້າວ່າແນວໃດກໍ? ຊື່ນ້ອງອະ ຊື່ວ່າຈັ່ງໃດ? ຍຸງ. ຊື່ຍຸງ? ໂດຍ. ສາວຍຸງ. ແມ່ນ. ນ້ອງຍຸງ ພີ່ນ້ອງເອີຍ. ເພິ່ນຊິໄປອາບນ້ຳເດ້ບັດນີ້. ແລ້ວຊິໄປຕິດຕາມເພິ່ນ ເພິ່ນອາບນ້ຳ ພີ່ນ້ອງເອີຍ. ໄປອາບໄກແທ້. ຫຶ? ບໍ່ໄດ້ໄປປານໃດ. ໂອ້ ນ້ຳເຊເຂົາເຈົ້າເຊົາອາບແລ້ວບໍ່? ບໍ່. ເຂົາເຈົ້າຍັງອາບຄືເກົ່າບໍ່? ຍັງອາບຄືເກົ່າ. ອໍ ແຕ່ເຈົ້າບໍ່ອາບແມ່ນບໍ່ ນ້ຳເຊນະ? ບໍ່ ແບບມັນຂຸ່ນ. ມັນຂຸ່ນຫຼາຍແມ່ນບໍ່? ໂດຍ. ໂອ້ ມັນຂຸ່ນຈົນນັ້ນພັດເສຍຄວາມງາມເນາະ. ຄົນກໍຄົນງາມແດ່ ຄົນກໍຄົນມັກງາມແດ່. ບ້ານສວນ ບ້ານສວນ ເຮັດຫຍັງຢູ່ເດ້ນະ? ເຮັດຫຍັງອັນນັ້ນນະ? ໂອ້ ມາຫຼິ້ນ ມາຫຼິ້ນບ້ານນຳ. ໂອ້ ຕັກດິນເນາະ. ພີ່ນ້ອງ ອາບຢູ່ໃສ? ຢູ່ບ່ອນນ້ຳອັນນັ້ນບໍ່? ບ່ອນອັນນັ້ນຫັ້ນບໍ່? ໂດຍ. ໂອ້ ຟັງເວົ້ານີ້ ໄປເບິ່ງຜູ້ສາວອາບນ້ຳກ່ອນມື້ນີ້. ໂອ້ຍ ຢ່າມາເປີດແຖວນີ້ເດີ. ເອີຍ ຂ້ອຍຢ້ານຂ້ອຍບໍ່ໄດ້ເມືອເດີ ກໍເປີດແຖວນີ້ໄດ໋. ໂທ້ ນ້ອງຍຸງຍຸງ ນ້ອງຍຸງເພິ່ນນະອາບນ້ຳ ພີ່ນ້ອງເອີຍ. ຊິມາອາບນ້ຳບາດນີ້ ວ້າໂທ້ ອາບນ້ຳລິນ. ພີ່ນ້ອງ ເປັນນ້ຳສະອາດໄດ໋ບ່ອນນີ້ນະ ເປັນໂຄງການນ້ຳສະອາດນີ້ຂອງລັດຖະບານເພິ່ນ ພີ່ນ້ອງ. ໄປພີ່ນ້ອງ ໄປເບິ່ງ ໄປຖາມເພິ່ນ ເພິ່ນວ່າອາບນ້ຳນີ້ທຸກມື້ບໍ່ ຫຼືວ່າຈັ່ງໃດ? ອາບໃນນ້ຳຄູ່ມື້ບໍ່? ອາບແບບນີ້ຄູ່ມື້ບໍ່? ໂອ້ ເພິ່ນອາບແບບນີ້ຊຸມື້. ພີ່ນ້ອງ ພີ່ນ້ອງເນາະ ຜິວຂາວ ຂາວງາມອີ່ຫຼີພີ່ນ້ອງ ຜູ້ສາວໄທບ້ານ. ເອົ້າ ງາມແທ້ໃດເນາະ ເນາະແມ່ເນາະ. ຜິວບໍ່ງາມໆນະ. ວ້າ ແຕ່ສຸດຍອດເລີຍພີ່ນ້ອງເອີຍ ຄວາມຂາວຄວາມງາມ. ນ້ອງຍຸງ ຜູ້ສາວເມືອງນອງ. ໝູ່ບ້ານນີ້ບໍ່ມີໄຟຟ້າເດ້ເນາະແມ່ເນາະ? ບໍ່ມີ. ໂອ້ ບໍ່ມີ. ບ້ານເຮົານີ້ບໍ່ມີ. ບໍ່ມີເນາະ ບໍ່ມີ ແຕ່ວ່າຜູ້ສາວງາມ. ຖ້າວ່າມີໄຟຟ້ານີ້ ຜູ້ສາວຊິບໍ່ງາມເດ້ ຜູ້ສາວຊິແຫຼ້. ສຸດຍອດ ສຸດຍອດ ໄອ້ນ້ອງຍຸງອາບນ້ຳ. ບ້ານບໍ່ມີໄຟຟ້ານີ້ບ້ານທຸກຍາກ. ໂອ້ໂຫ ຍາກ ຈັກໜ້ອຍເພິ່ນກໍເອົາເຂົ້າມາໃຫ້ແຫຼະ ໄຟຟ້າກໍໄດ້. ຢູ່ແບບນີ້ແຫຼະສະບາຍ ວ່າ ໂອ້ ຢ່າມາພາກນຳເດ້ເນາະ ມື້ແລງເນາະ. ໄຟຟ້າກໍບໍ່ມີເງິນຈ່າຍ. ແມ່ນແຫຼະ ໃຊ້ໄຟຟ້າເພິ່ນກໍຕ້ອງໄດ້ເສຍເງິນໃຫ້ເພິ່ນ. ນີ້ພີ່ນ້ອງ ນ້ອງຍຸງເພິ່ນອາບນ້ຳ. ໂອ້ ເບິ່ງດູພີ່ນ້ອງເອີຍ ມື້ນີ້ພິເສດ ມີຜູ້ມາເຝົ້າເພິ່ນອາບນ້ຳ ເພິ່ນກໍເລີຍບໍ່ກ້າຮຸກຂີ້ໄຄປານໃດ. ປົກກະຕິແລ້ວຊິມີ ເພິ່ນຊິຮຸກຂີ້ໄຄແບບຖູໆຫັ້ນນະ. ໂອ້ ມື້ນີ້ເພິ່ນບໍ່ກ້າຖູປານໃດ. ໂທ້ ນ້ອງຍຸງ ນ້ອງຍຸງ ສາວພູດອຍ. ບໍ່ໄດ້ໄປໄຮ່ບໍ່ນ້ອງຍຸງ? ມື້ນີ້ພັກ. ມື້ນີ້ພັກ. ໂດຍ. ໂອ້ ໄດ້ໂອກາດດີເວີຍ ມື້ນີ້ມາຖືກມື້ ສາວນ້ອງຍຸງພັກ. ໄປເປັນບາງມື້ບໍ່? ຕິດໄຂ່ພໍ່ເຖົ້າ. ໂອ້ ພໍ່ໃຫຍ່ເພິ່ນເຮັດຫຍັງ? ເພິ່ນຊຸກດິນ. ປາດ ພີ່ນ້ອງເອີຍ ຜູ້ສາວອາບນ້ຳ. ຫາກໍເຄີຍເຫັນນະ ຜູ້ສາວອາບນ້ຳ. ອັນນີ້ປ່ອຍໃຫ້ຜູ້ບ່າວ ອີຫຍັງເກາະ ໃຫ້ຜູ້ສາວບ້ານພູດອຍ. ບ້ານພູດອຍ ໄຟຟ້າກໍບໍ່ມີ. ແຕ່ວ່າງາມແມ່ເອີຍ ງາມ. ປາດ ຄືມາງາມແທ້ອັນນີ້ນະ. ແຕ່ລະມື້ແຫຼະມາອາບຢູ່ນີ້ແມ່ນບໍ່ນ້ອງຍຸງ? ເອີ. ໂອ້ ຍຸງເພິ່ນຊິເວົ້າຄ່ອຍໆ ນີ້ແມ່ນເພິ່ນນະ ຄັນແມ່ນອັນນັ້ນນະ ຄັນເວົ້າກັບແມ່ຢູ່ເຮືອນນະແມ່ນ ວ່າຊັ້ນນະ ຕ້ອງເວົ້າສຽງດັງໆ ແດ່ ອັນນີ້ເພິ່ນເວົ້ານຳ ເວົ້ານຳຜູ້ບ່າວນີ້ແມ່ນ ວ່າຊັ້ນ ຜູ້ບ່າວເພິ່ນອີ່ຫຼີ ເພິ່ນແຮງເວົ້າຄ່ອຍກວ່ານີ້ຈົນຊີມເອົາ ໂທ້ ພີ່ນ້ອງເອີຍ ນ້ອງຍຸງເພິ່ນ ໂອ້ ແຕ່ຍອມຮັບຜິວຂາວງາມເນາະແມ່ ຄົນທາງນີ້ເນາະ ຜູ້ສາວກໍມີແຕ່ຜູ້ງາມໆ ເອົາ ມື້ນີ້ບໍ່ໄດ້ສະຜົມບໍ່? ປົກກະຕິເຂົາເຈົ້າສະຜົມຕະຫຼອດເດ້ ນ້ອງຍຸງ ແຕ່ວ່າມາອັນຂັດຈັງຫວະລາວອາບນ້ຳຊ່ຳໃດບັດນີ້ ອາບໄປກ່ອນ ເຖິງເວລາເພິ່ນຖູໆໄຖໆແລ້ວກໍຊິບໍ່ໄດ້ຖ່າຍດອກບັດນີ້ ຕອນນີ້ໃຫ້ເພິ່ນອາບໄປກ່ອນ ໃຫ້ເພິ່ນຫົກຂີ້ໄຄຖ້າ ແຕ່ວ່າຍິ້ມງາມອີ່ຫຼີ ຍິ້ມໆ ເບິ່ງ ປິ່ນໜ້າມັນດູ ຄືວ່າງາມແທ້ ໃນໜ້າຂາວເວິ່ນໆ ດຽວກໍຕ້ອງຍອມຮັບອີ່ຫຼີພີ່ນ້ອງເອີຍ ຜູ້ສາວເມືອງນອງນີ້ທັງງາມອີ່ຫຼີ ຍັງໂສດຢູ່ບໍ່ນ້ອງ? ຍັງໂສດຢູ່ບໍ່? ຍັງ ເວົ້າໄດ້ຂ້ອຍບໍ່ເມືອໄດ້ຊະ ຍັງໂສດຢູ່ ຕອນນ້ອງຍຸງ ສາວໂສດ ສາວລາວວ່າຊັ້ນ ສາວພູດອຍເນາະແມ່ເນາະ ຢູ່ນຳພູ ເຮັດແຕ່ໄຮ່ເດ້ເນາະແມ່ ທາງນີ້ເນາະ ເຮັດໄຮ່ ເຮັດໄຮ່ ເຮັດສວນ ເຮັດສວນມັນບໍ່? ໂອ້ ນ້ອງຍຸງເດ້? ເຮັດຄືກັນ ເຮັດສວນມັນ ເຮັດໄຮ່ ໂອ້ ເສຍແລ້ວລະບໍ່ ຫຍ້າມັນນະ? ຍັງ ຍັງແລ້ວ ມື້ອື່ນຊິມາເສຍຊ່ອຍແດ່ ຢາກໄປເສຍຊ່ອຍເດ້ເນາະ ເສຍຫຍ້າມັນຊ່ອຍດອກ ເຫັນວ່າກໍໄດ້ ໂອ້ ກິນໄກ່ກິນເປັດ ໂອ້ ອັນຖືກນາ ອັນເພິ່ນ ໝາຍວ່າເພິ່ນໄປສົ່ງແຮງກັນຫັ້ນບໍ່ແມ່? ເພິ່ນໄປສົ່ງແຮງກັນເດ້ພີ່ນ້ອງ ຢູ່ທາງນີ້ນະ ຄືພຸ້ນນາເຈົ້າ ໄຮ່ເຈົ້າກັບຜູ້ນີ້ກໍໄປຊ່ອຍເນາະ ຖືກອັນໄຮ່ເພິ່ນ ແລ້ວກະເຮົາກໍໄປຊ່ອຍເພິ່ນແມ່ນບໍ່? ສົ່ງແຮງກັນຄືນ ໂຕພີ່ນ້ອງ ເອົ້າ ໃຫ້ນ້ອງຍຸງເພິ່ນອາບນ້ຳກ່ອນພີ່ນ້ອງ ດຽວຊິຖາມເພິ່ນອີກ ໄປພີ່ນ້ອງໄປເບິ່ງຜູ້ສາວ ແຕ່ຍອມຮັບວ່າງາມແຮງອີ່ຫຼີວ່າຜູ້ສາວທາງນີ້ນະ ຜິວຂາວ ຂາວໆເລີຍ ກວ່າຮອດຜູ້ສາວຢູ່ທາງເຂດບ້ານບ່າວພອນ ພີ່ນ້ອງ ບາຍບາຍພີ່ນ້ອງ ດຽວຊິຖາມນ້ອງເພິ່ນໃໝ່ ໃຫ້ນ້ອງເພິ່ນອາບນ້ຳກ່ອນ ຮອບນີ້ເພິ່ນວ່າອາຍແຫຼະເພິ່ນວ່າ ຢາກຖູໆໄຖໆກໍບໍ່ກ້າ ໂອ້ ປາໂຕ ຕະແກງຄືມາຫຼາຍແທ້ນີ້ ຮະ? ຕະແກງເຈົ້າບໍ່ ນ້ອງຍຸງ? ບໍ່ ປາ ຄັນຕະແກງເຈົ້ານີ້ຊິໄດ້ເອົາເມືອໂຕໜຶ່ງແລ້ວນີ້ນະ ເອົາເມືອປິ່ນເບິ່ງດູໂຕໜຶ່ງນີ້ ຊອຍຈຸເບິ່ງດູນີ້ ປາໂທ້ ໂທ້ ພີ່ນ້ອງເອີຍ ນ້ອງຍຸງອາບນ້ຳຊະ ຫຼັງຈາກອາບນ້ຳແລ້ວງາມກວ່າເກົ່າເດ້ພີ່ນ້ອງ ບັດນີ້ ນ້ອງຍຸງ ເອົາປິ່ນໜ້າມາດູ ປິ່ນໜ້າມາດູ ຄືງາມແທ້ເຈົ້າ ຂະໜາດຕອບແດດໄດ້ນີ້ກໍຍັງງາມ ຍອມຮັບຜິວພັນເພິ່ນຂາວງາມອີ່ຫຼີພີ່ນ້ອງ ແຖວພູດອຍນີ້ນະ ແຖວພູດອຍ ແຖວເມືອງນອງນີ້ນະພີ່ນ້ອງ ຍອມຮັບເລີຍວ່າມີແຕ່ຄົນງາມໆເນາະ ນ້ອງຍຸງເນາະ ນ້ອງຍຸງເນາະ ນ້ອງຍຸງນີ້ຍອມຮັບເລີຍວ່າສວຍມາກ ງາມ ງາມຫຼາຍພີ່ນ້ອງເອີຍ ໄປ ເຮົາຊິນຳເພິ່ນມາເຮືອນເພິ່ນ ເຮືອນນ້ອງຍຸງເພິ່ນ ເອົາເມືອທາງໃດລະ ເຮືອນລະ ລືມແລ້ວບັດນີ້ ອັນນີ້ເປັນເຮືອນຊານບ້ານຊ່ອງເພິ່ນເນາະ ຈະເປັນແບບນີ້ນະພີ່ນ້ອງເອີຍ ສຳລັບໝູ່ບ້ານນີ້ບໍ່ມີໄຟຟ້າແມ່ນບໍ່ນ້ອງຍຸງ? ໂອ້ ອັນໄປເບິ່ງທີວີຢູ່ໃສ? ໄປເບິ່ງໂທລະທັດຢູ່ໃສ? ໂອ້ ບ້ານສວນ ບ້ານສວນ ເຮັດຫຍັງຢູ່ນະ? ໂອ້ ໂອ້ ສ້ານດິນຂຸດດິນ ມານຳເບິ່ງຜູ້ສາວ ຜູ້ສາວເມືອງນອງຄືມາງາມແທ້ເພາະ ໂອ້ ຊິມາຢູ່ເລີຍໄດ໋ນີ້ນະ ຊິເອົາເມືອເລີຍ ບໍ່ແມ່ນຢູ່ໄດ໋ ຊິເອົາເມືອ ຊິເອົາເມືອນຳ ຍອມຮັບພີ່ນ້ອງເອີຍ ນ້ອງຍຸງນີ້ງາມສຸດຍອດພີ່ນ້ອງ ສຸດຍອດແຫ່ງຄວາມສວຍ ສວຍມາກ ສວຍຂະຢີ້ໃຈ ວ່າຊັ້ນ ໄປໃສເຮືອນເຈົ້າຫຼັງໃດວ່າຊັ້ນ? ເອົ້າ ບໍ່ແມ່ນຫຼັງເມື່ອກີ້ນີ້ບໍ? ເອົາ ເຮົາຫຼົງທີບແລ້ວນີ້ ເຮົາຫຼົງທາງແລ້ວ ຂ້ອຍຄືເອົາໄປທາງໃດເດ້ເຮືອນເຈົ້ານີ້ເນາະ ນ້ອງຍຸງນີ້ ມື້ນີ້ບໍ່ໄດ້ໄປເສຍຫຍ້າໄຮ່ແມ່ນບໍ່? ບໍ່ ບໍ່ ລາວວ່າ ຄັນເສຍຫຍ້າໄຮ່ແລ້ວຊິມາເສຍຊ່ອຍ. ມື້ອື່ນ. ມື້ອື່ນບໍ່? ໂອ້ ໄປໃສ ໄຮ່ເຈົ້າຢູ່ທາງໃດ? ທາງບ້ານຫຍັງເກາະ? ທາງພຸ້ນ ທາງພຸ້ນນີ້ໄກເດ້ ທາງພຸ້ນນີ້ໄກບໍ່ຕອນນີ້? ຮະ? ໄກ. ຂີ່ລົດຫຍັງໄປ? ຂີ່ລົດໄຖບໍ່? ລົດໄຖນາບໍ່? ລົດຈັກ. ເອີ ລົດຈັກໄປໄດ້ເນາະ. ພີ່ນ້ອງເອີຍ ເອີ ນ້ອງຍຸງ ໄປເບິ່ງດູ ນຳໄປຮອດບ່ອນອາບນ້ຳນີ້. ເອີ ເພິ່ນເລີຍບໍ່ກ້າອາບນ້ຳແໝ. ເອີ ເອີ ໂອ້ຍ ເພິ່ນໄປບ່ອນ ອ້າວ ໄປປ່ຽນເຄື່ອງບາດນີ້ ຜູ້ສາວເພິ່ນ ພີ່ນ້ອງເອີຍ ນ້ອງຍຸງ. ໂທ້ ພີ່ນ້ອງ ໂອ້ ເພິ່ນຂຶ້ນເຮືອນແລ້ວ. ເອີ ອັນນັ້ນແມ່ໃຫຍ່ເພິ່ນ ພີ່ນ້ອງເອີຍ. ຄັບ ທັກທາຍສະບາຍດີພີ່ນ້ອງ ມື້ນີ້ຊິພາພີ່ນ້ອງມາເບິ່ງວິຖີຊີວິດທາງພີ່ນ້ອງທາງຊົນນະບົດເນາະ. ເອີ ພີ່ນ້ອງທາງຊົນເຜົ່າ ທາງຊົນນະບົດ. ຢາກຖາມອາຈານວ່າເຫຼົ້າຂາວນີ້ນະອາຈານ ມັນສຳຄັນແບບໃດກັບຮີດຄອງທາງປະເພນີ? ມັນເປັນ ເຂົາເຊື່ອຖືມາແຕ່ດຶກດຳບັນພຸ້ນແຫຼະ. ໂອ້ ເພາະວ່າເຫຼົ້ານະ ເຂົາຜະລິດຈາກເຂົ້າໜຽວ. ຄົນເຮົາຕ້ອງກິນເຂົ້າ ມະນຸດເຮົາ. ໂດຍ ເຂົາຜະລິດຈາກເຂົ້າໜຽວ ແລະເຫຼົ້ານະ ເຂົາຖືເປັນຮີດເປັນຫຼັກ. ຄັນບໍ່ມີເຫຼົ້າກໍຖືວ່າເປັນໄປບໍ່ໄດ້. ໂອ້ ສະແດງວ່າແຂກມານີ້ ເຮົາຕ້ອງໄດ້ເອົາເຫຼົ້າຮັບເນາະ. ຄັນແມ່ນທາງລາວເຮົານີ້ກໍຄືກັບວ່ານ້ຳເຢັນບໍ່ ນ້ຳ ເອີ ບ້ານເຮົາ ເອີ ເອົານ້ຳເຢັນມາຮັບແຂກແດ່ຫັ້ນນະ. ອັນນີ້ເຫຼົ້າເປັນຕົ້ນສະບັບ ເປັນຕົ້ນຫຼັກໆ. ອັນຮັບຫຼາຍເທື່ອຊິບໍ່ເມົາບໍ່ແຂກ? ໂອ້ ກໍຄື ກັນ ເອີ ໂອ້ຍ ເອົາວ່າໄດ້ກໍຮັບເດີ ຮັບເດີ ໂລດ ແຂກລົງເຮືອນກໍບໍ່ໄດ້. ເອີ ແຂກເຕັ້ນຢູ່ເທິງເຮືອນເຮັດໄດ້ບາດນີ້. ອັນນີ້ເປັນຮີດເພິ່ນເນາະ. ແມ່ນ. ເອີ ຖືວ່າເຂົາເອີ້ນວ່າຄວາມສາມັກຄີແມ່ນບໍ່? ແມ່ນ. ນ້ຳເຫຼົ້ານີ້ ນ້ຳເຂົ້າ ນ້ຳອັນນີ້ຖືວ່າ ສ່ວນ ເອີ ຄວາມສາມັກຄີ ແລ້ວກໍມີການພູດຄຸຍແບບ ເອີ ແບບວ່າ ເອີ ແບບວ່າ ຈັ່ງໃດເຂົາເອີ້ນວ່າ ເຫຼົ້າເຂົ້າປາກຄວາມຍາກບໍ່ມີ. ແມ່ນ. ເອີ ເວົ້າກັນມ່ວນ. ຄັນບໍ່ມີເຫຼົ້າ ຄຳເວົ້າກໍບໍ່ອອກ. ເອີ ຄັນວ່າເຫຼົ້າເຂົ້າປາກນີ້ ໂອ້ຍ ຄຳວ່າເຫຼົ້າເຂົ້າປາກ ຄວາມຍາກບໍ່ມີ. ເອີ ບໍ່ມີຄວາມທຸກຄວາມຍາກ. ເອີ ແມ່ນ. ເອີ ພູດຄຸຍກັນໄດ້ສະບາຍ ໄດ້ສະບາຍ. ເອີ ບໍ່ມີ ອີຫຍັງກໍເຂົາເອີ້ນວ່າບໍ່ມີຊົນຊັ້ນ. ບໍ່ມີໃຫຍ່ບໍ່ມີນ້ອຍ ບໍ່ມີນ້ອຍ. ເອີ ເຂົ້າມາຫາກັນແລ້ວກໍເປັນມິດເປັນສະຫາຍກັນໝົດ ເປັນພີ່ເປັນນ້ອງກັນໝົດ. ເປັນອັນດຽວກັນໝົດ ອັນດຽວກັນ. ຄືເປັນແປພາສາ. ໂອ້ ອັນນີ້ ເຮັດອັນນັ້ນມາໃຫ້ອ້າຍໄວ້ດູ ອັນນັ້ນເປັນຕ້ອນຮັບ ຕ້ອນຮັບ ຮັບແບບໃດ? ຮັບເຫຼົ້າ. ເອີ ເອົາໃໝ່ ເອີ ເອົາ ຄືວ່າເພິ່ນກີ້ ເພິ່ນຍື່ນມາ ເພິ່ນຍື່ນມາແບບໃດຫັ້ນນະ? ຄືວ່າຍື່ນມາແບບນີ້ເນາະ ຕ້ອນຮັບແບບນີ້ເນາະ ພີ່ນ້ອງນີ້. ເອີ ອັນນີ້ເດີພີ່ນ້ອງເດີ ອັນນີ້ເພິ່ນວ່າເຫຼົ້າ ແນ່ ເອີ ນີ້ກໍຄືວ່າເຫຼົ້າຂາວ ຫຼືວ່າອັນຫຍັງກໍພາສາທາງເຮົາເອີ້ນບລອງເນາະ ບລອງ ເອີ ບລອງນີ້ນະ. ບໍ່ແມ່ນນັອດເດີ ບລອງ. ບລອງ ບໍ່ແມ່ນນັອດເດີພີ່ນ້ອງເດີ ແຕ່ວ່າບລອງ. ຖ້າເຮົາເຄັ່ງຫຼາຍນີ້ ຢາກຂາດໄດ້ ໂສ້ເພິ່ນຂາດໄດ້. ເຄັ່ງຫຼາຍນີ້ກໍຢາກເຊໄດ້ບັດນີ້ນະ. ເອີ ຍ່າງນີ້ກໍບໍ່ໄດ້ຖືກຄອງແລ້ວບັດນີ້ ຍ່າງບໍ່ຖືກທາງຊ້ຳ. ຢູ່ດີມີແຮງເດີ ມາຮອດເຮືອນຮອດຊານ. ໂອ້ ມາຮັກມາແພງເດີມື້ນີ້ເດີ. ມາຮັກມາແພງເດີນ້ອງຍຸງເດີ. ໂທ້ ກຶກບັກສອງຊາວກ່ອນພີ່ນ້ອງເອີຍ ເພິ່ນຕ້ອນຮັບ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ປ້າ ບັກສອງຊາວເຂົ້າປາກ ຄວາມຍາກບໍ່ມີລະບາດນີ້ ມີເທົ່າໃດຈົກໃຫ້ເທົ່ານັ້ນອັນນີ້. ເອີ ອັນນີ້ເປັນຮີດເປັນຄອງເນາະອາຈານເນາະ. ແມ່ນໆ ເອີ ອັນສຳລັບອັນເຫຼົ້າຂາວເນາະ. ແມ່ນ. ທີ່ມາຂອງເຫຼົ້າຂາວແມ່ນບໍ່ ວ່າເຫຼົ້າຂາວມີຄວາມສຳຄັນແບບໃດກັບພີ່ນ້ອງຊົນເຜົ່າທາງ ເທິງ ມີຜູກພັນ ເຫຼົ້າຂາວນີ້ຄືວ່າຊິເຮັດ ເຂົາເຮັດຮີດ ເພາະວ່າສາສະໜາເຂົາຖືຜີ. ໂອ້. ຖືຜີ ໂດຍ ຕ້ອງມີເຫຼົ້າ. ຖ້າຂາດຕົວນີ້ໄປແມ່ນບໍ່ເປັນງານ ບໍ່ໄດ້ ແມ່ນບໍ່? ບໍ່ເປັນສາສະໜາເລີຍ. ເອີ ບໍ່ເປັນສາສະໜາເລີຍພີ່ນ້ອງ ເພາະວ່າເຂົາຖືສາສະໜາຜີ ຕ້ອງກິນເຫຼົ້າ. ສະແດງວ່າເຫຼົ້າຂາວນີ້ມີຄວາມສຳຄັນທີ່ສຸດໃນ ແມ່ນ ໃນພີ່ນ້ອງຂອງຊົນເຜົ່າ ແມ່ນ ລາວເທິງເຮົາ. ເຂົາຖືເປັນຍິ່ງໃຫຍ່ເລີຍ ອັນດັບໜຶ່ງ ເປັນຫຼັກ ເປັນຫຼັກ. ໂອ້ ໂດຍ ໂດຍ ໂດຍ. ເບຍນະໄວ້ນຳຫຼັງ ເບຍ ໂອ້ ເຫຼົ້າເກີດກ່ອນ. ເອີ ເພາະເພິ່ນຈະວ່າເຫຼົ້າເບຍເນາະ. ເຫຼົ້ານະຄືກ່ອນ ເບຍນຳຫຼັງ. ແຕ່ກິນກໍຊິມາເມົາພໍປານໆກັນເດ້. ເອີ ອັນນີ້ຄືກັບທີ່ໄປທີ່ມາເນາະ ລະຫວ່າງຄວາມສຳຄັນຂອງເຫຼົ້າຂາວກັບຮີດຄອງຂອງພີ່ນ້ອງຊົນເຜົ່າລາວເທິງນະ. ອັນນີ້ເຮົາກໍເດີນທາງມາຢູ່ທີ່ ເຮົາເດີນທາງມາຢູ່ທີ່ ເມືອງນອງ ແຂວງສະຫວັນນະເຂດ ພີ່ນ້ອງ ເປັນເມືອງຊົນນະບົດເນາະ ອາຈານເນາະ. ແມ່ນ. ຄືວ່າໝູ່ບ້ານເຮົາມານີ້ກໍບໍ່ມີໄຟຟ້າແມ່ນບໍ່ອາຈານ? ບໍ່ມີ ບໍ່ມີໄຟຟ້າ. ບໍ່ມີໄຟຟ້າ ມືດຕຶບເລີຍກາງຄືນມານີ້ແມ່ນບໍ່? ແມ່ນ. ໂອ້ ໂຕ ພີ່ນ້ອງ ໂອ້ຍ ຢາກມາສຳຜັດເດ້ພີ່ນ້ອງ ນອນແບບໝູ່ບ້ານບໍ່ມີໄຟຟ້ານະ. ແຕ່ວ່າບັດເວລາເຮົາຊິສາກໂທລະສັບເດ້ ນ້ອງຍຸງ ເຮັດຈັ່ງໃດ? ສາກແສງໂຊລາເຊວ. ສາກໂຊລາເຊວແມ່ນບໍ່? ສາກຕົວນີ້ເອົາແມ່ນບໍ່? ໝໍ້ໄຟ. ໂອ້ ຍັງພົກນະ. ໂດຍ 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 ໃສ່ແບັດເຕີຣີພີ່ນ້ອງເອີຍ. ບໍ່ມືດບໍ່ແມ່ ໃນເຮືອນນີ້ບໍ່ມືດບໍ່? ກາງຄືນມາບໍ່ມືດບໍ່ນ້ອງຍຸງ? ມືດບໍ່? ມືດບໍ່? ຕອບນະ. ຕອບ ຕອບ. ເປະໆ ໄປ. ອາຍບໍ່ ຫຼືວ່າຈັ່ງໃດ? ອາຍ. ອາຍ ເພິ່ນອາຍ. ພີ່ນ້ອງ ຜູ້ສາວກັບຜູ້ສາວຂີ້ອາຍ ຊ່ຳໄດ້ຊິໄດ້ຜົວນຳເຂົາລະບາດນີ້. ໄດ້ບໍ່ຮ້ອນນະ. ໂອ້ ສະແດງວ່າຮີດຄອງທາງນີ້ເນາະ ນ້ອງຍຸງ ສຳລັບເຮືອນໃດມີລູກສາວເນາະ ແຂກມາ ເພິ່ນກໍຊິໃຫ້ມາເຢັນເຫຼົ້າເຢັນຢາແມ່ນບໍ່? ຕ້ອນຮັບແຂກ ກໍຖືວ່າດີເດ້. ກໍຖືວ່າເປັນຄວາມສຳພັນອັນໜຶ່ງລະຫວ່າງພີ່ນ້ອງເຮົາມາເນາະ ມາແຕ່ບ້ານອື່ນບ້ານໄກ ມາເຫັນແລ້ວກໍປະທັບໃຈ ດີໃຈໄດ໋ພໍ່ເອີຍ ດີໃຈ ດີໃຈຫຼາຍ ດີໃຈຫຼາຍທີ່ວ່າມາເຫັນແລ້ວເຮົາຕ້ອນຮັບກັນຫັ້ນນະ. ພີ່ນ້ອງເອີຍ ນ້ອງຍຸງ ກໍຄົນກໍງາມ ເຢັນລາວຫວານໆ ສົມເປັນຮີດເປັນຄອງອີ່ຫຼີພີ່ນ້ອງ ເຢັນລາວໃຫ້ລະ ປາດ ຈົນບໍ່ຢາກເມືອ. ເຢັນໃຫ້ອາຈານຄຳໝັ້ນເພິ່ນໜ້ອຍໆແດ່ເດີ. ເຢັນຫຼາຍໆໂລດ. ເຢັນຫຼາຍໆໂລດບໍ່? ອາຈານເພິ່ນມັກໆເອີຍ ພີ່ນ້ອງເອີຍ ບລອງນີ້ຖືວ່າສຸດຍອດ. ທາງພາສາທາງເຮົາເອີ້ນວ່າບັກສອງຊາວ. ບັກສອງຊາວ ພີ່ນ້ອງທາງໄທເອີ້ນວ່າບັກສອງຊາວເດ້. ບັກສອງຊາວນີ້ຄືວ່າສຸດຍອດເດ້. ກິນເຂົ້າໄປນີ້ກໍ ໂອ້ຍ ມ່ວນຟ້ອນລຳ. ແມ່ນ ຄັກໆຫຼາຍກັນ. ໄທເຂົາເອີ້ນວ່າສຸລາມີ. ສຸລາເນາະ ສຸລາມີ. ຫ້າມບໍ່ໃຫ້ດື່ມເຫຼົ້າ. ຖ້າບໍ່ໄດ້ຊື້ເຂົ້າ ດື່ມແມ່ມັນລົງໄປ. ສະແດງວ່າບໍ່ໄດ້ດື່ມ ບໍ່ໄດ້ຊື້ເພິ່ນຕົວະນີ້ນະ. ແລ້ວດື່ມຂອງເພິ່ນເນາະ. ໂອ້ຍ ເຈົ້ານີ້ກໍໄດ້. ໂທ້ ສຸດຍອດ ສຸດຍອດ. ອັນນີ້ຈະວ່າມືອ່ອນເຢັນເບຍ ຫຼືເຢັນເຫຼົ້າເນາະ. ເຢັນເຫຼົ້າ. ອັນນີ້ສາວເມືອງນອງ ບໍ່ແມ່ນສາວບ້ານເວີນເດ້ອັນນີ້ນະ. ບໍ່ ສາວເມືອງນອງ. ສາວເມືອງນອງ. ສາວເມືອງນອງ ອ້າຍຂັດຂ້ອງມັກເຈົ້າຫຼາຍເດ້ລະ. ຊັ້ນບໍ່ອາຈານ? ບໍ່ຢາກໃຫ້ຮ້ອງຊິຫຼາຍໆແດ່ໄດ້ບໍ່? ຮະ? ແຕ່ງແບບຊິຫຼາຍໆແດ່ ຢາກໃຫ້ອັນຝາກໃຫ້ນ້ອງຍຸງເພິ່ນ. ຝາກນ້ອງຍຸງເພິ່ນບໍ່? ແບບຮ້ອງເພງຫັ້ນນະ ກ່ຽວກັບຮັກນ້ອງຍຸງຫັ້ນນະ. ເອົ້າ ເອົາມາອີກແລ້ວບາດນີ້ນະ. ປາໂທ້ ຄືມາຮັບກະເດຍກະດໍແທ້ພີ່ນ້ອງນີ້ ຮັບອີກແລ້ວນີ້ ຮັບອີກແລ້ວ. ຕາຍ ຕາຍ ຕາຍ. ປາໂທ້ ສຸດຍອດເລີຍບາດນີ້. ຮັບຄັກຮັບແນ່. ເອົ້າ ອັນເຈົ້າຖິ່ນເຈົ້າຖານເພິ່ນຊິບໍ່ເມົາກ່ອນບໍ່ບາດນີ້? ມີແຕ່ເຢັນໃຫ້ເພິ່ນ. ແຕ່ເຮົາແຫຼະຊິເມົາ. ມີແຕ່ເຮົາກໍເມົາກ່ອນເພິ່ນແມ່ນບໍ່? ເອົາ ເອົາເຂົ້າໄປພີ່ນ້ອງ ອັດເຂົ້າໄປ. ນີ້ພີ່ນ້ອງ ແຊບໆໂລດນີ້ ນ້ຳໃສຈິງລິງ. ນ້ຳໃສຈິງລິງ. ເອົ້າ ປະເທດສະຫະລັດ ໂທ້ ທົ່ວໂລກເລີຍ. ຮ້ອນທ້ອງວາບໆ ຮ້ອນທ້ອງ ຮ້ອນທ້ອງວາບໆ ອັນນີ້. ພີ່ນ້ອງເອີຍ ເອີຍ ຮ້ອນຄັກຮ້ອນແນ່. ໂທ້ ອັນນີ້ກໍເປັນທີ່ໄປທີ່ມາຂອງເຫຼົ້າຂາວເນາະ ເຫຼົ້າຂາວສຳລັບຮີດຄອງຂອງພີ່ນ້ອງຊົນເຜົ່າລາວເທິງພີ່ນ້ອງ. ແມ່ນ ກໍຄືວ່າເຫຼົ້າຂາວນີ້ເປັນສິ່ງຈຳເປັນທີ່ສຸດແມ່ນບໍ່ອາຈານ? ແມ່ນ ຈຳເປັນທີ່ສຸດ. ຖືວ່າຂາດບໍ່ໄດ້ແມ່ນບໍ່? ຂາດບໍ່ໄດ້. ເຫຼົ້າຂາວນີ້ຕ້ອງມາກ່ອນໝູ່ສະເໝີແມ່ນບໍ່? ເຖິງຈະມີເຂົ້າມີຫຍັງ. ຂາດໄດ້ຢູ່ ຂາດສົ້ງຂາດເສື້ອນະ. ໂອ້ ສົ້ງຂາດໄດ້ຢູ່ ແຕ່ວ່າຂາດເຫຼົ້ານະຂາດບໍ່ໄດ້. ສະແດງວ່າເຫຼົ້ານີ້ມີຄວາມສຳຄັນທີ່ສຸດເນາະ. ມີຄວາມສຳຄັນຜູກພັນ ມີຄວາມຜູກພັນກັນມາແຕ່ລຸ້ນຂອງປູ່ຂອງປູ່ຂອງພໍ່ຂອງແມ່ເນາະ. ແມ່ນ ອີຫຍັງກໍຂອງອັນ ອີຫຍັງກໍຂອງເວົ້າ ທາງອັນນີ້ ພາສາທາງເຮົາເວົ້າ ຂອງຍ່າຂອງທວດຫັ້ນນະ. ເວົ້າພາສາລາວເທິງບໍ່? ແມ່ນ. ເວົ້າພາສາລາວເທິງບໍ່? ແມ່ນ ຢາກໃຫ້ເຈົ້າເວົ້າພາສາລາວເທິງ. ແຕ່ອາຍະອາຊ່ວຍ ຊ່ວຍອາຍະ ອາຍະ ອາຍະ ຂອງອາຍະ. ຂອງແມ່ເຖົ້າ ແມ່ເຖົ້າ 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 ຂຶ້ນໄປ ອາຍະ ຂຶ້ນໄປ ພີ່ນ້ອງເອີຍ. ອາຍະຕະຫຼອດ. ຂອງອາຍະ ອາຍະ ອາຍະ ໄປເລື້ອຍໆເນາະ. ທີ່ວ່າເພິ່ນ ຖືວ່າເຫຼົ້າຂາວນີ້ສຳຄັນທີ່ສຸດ. ພີ່ນ້ອງເອີຍ ວ່າຢ່າເລື່ອງກະ ໂອ້ ພີ່ນ້ອງເອີຍ ເດີ ບັດນັ້ນ ອັນນີ້ກໍຕ້ອງ ໂອ້ ພວກຂະໂມຍອາຍະ ສຸດຍອດເລີຍ. ຄັນເຮືອນໃດມີລູກສາວງາມນີ້ກໍແຂກຊິມາຢາມດຸຢູ່ດອກ. ຢາມດຸແມ່ນບໍ່? ໄດ້ FC ທັງຫຼາຍພີ່ນ້ອງ ມາເບິ່ງເດີພີ່ນ້ອງ ປະເພນີລາວເທິງ ຫຼືວ່າທາງຊົນເຜົ່າ ເປັນກັນເອງພີ່ນ້ອງ. ໂດຍ ຖ້າຜູ້ໃດສົນໃຈທີ່ຢາກມາຊົມ ຫຼືວ່າມາທ່ຽວກໍມາໄດ້ ຈຸດນີ້ ຕິດຕໍ່ບ່າວພອນນອນນາ ແລ້ວກໍຕິດຕໍ່ນະ ຫາຜົມ ອາຈານຄຳໝັ້ນເດີ ອາຈານ ພີ່ນ້ອງຊິ ຫາຜົມກໍໄດ້ຄັບ. ໃຫ້ອາຈານຄຳໝັ້ນເພິ່ນເປັນໄກທົວ ເພິ່ນພາມາທ່ຽວ ພາມາຫານ້ອງຍຸງຄົນງາມ. ແຕ່ຂີ້ຄ້ານອາບນ້ຳໜ້ອຍໜຶ່ງ. ລາວອາບແລ້ວ ລາວອາບແລ້ວບໍ່? ຄິດວ່າລາວອັນນີ້ຂີ້ຄ້ານອາບນ້ຳ. ໂອ້ຍ ກໍລາວວ່າຊິໄປນັ່ງໃກ້ລາວ ສະດອກວ່າຂີ້ຄ້ານອາບນ້ຳ. ລາວອາບແລ້ວ ອາບແລ້ວ ອາບແລ້ວແມ່ນບໍ່? ມື້ໜຶ່ງແປດເທື່ອລາວອາບພຸ້ນນະ ມື້ໜຶ່ງແປດເທື່ອ. ແມ່ນ ໜັງຊິບໍ່ເປື່ອຍບໍ່ຫຼາ? ບໍ່ ຖ້າບໍ່ເຊື່ອຖາມເພິ່ນໂລດ. ໂອ້ຍ ແຕ່ວ່າບໍ່ອາບນ້ຳນີ້ ໂອ້ຍ ໄປກິນແຕ່ບໍ່ລ່ອງ ກິນບໍ່ລ່ອງ ອຶ້ມແລ້ວນີ້. ລ່ອງຄືເຫຼົ້າ ບໍ່ລ່ອງ ກິນເຫຼົ້າບໍ່ທວນ ບໍ່ ຜູ້ບ່າວຍ່າງກາຍຈົນລົ້ມພຸ້ນແຫຼະ. ຜູ້ສາວເຫຼົ້າຂາວເນາະ. ອັນນີ້ກະເວົ້ານົວຫົວມ່ວນກັນພີ່ນ້ອງ ແຕ່ວ່າຢາກໃຫ້ພີ່ນ້ອງຮູ້ຈັກຄຳວ່າເຫຼົ້າຂາວເນາະ ມັນມີຄວາມສຳຄັນແນວໃດຕໍ່ຮີດຂອງປະເພນີທາງລາວເທິງເຮົາ ກໍຄືວ່າ ຄືອາຈານເພິ່ນເວົ້າແລ້ວເນາະ ວ່າມີຄວາມສຳຄັນຫຼາຍ ສຳຄັນຫຼາຍ. ຖ້າວ່າບໍ່ມີເຫຼົ້າຂາວນີ້ກໍຄືວ່າບໍ່ເປັນຮີດແມ່ນບໍ່? ບໍ່ເປັນຮີດແຫຼະ. ຖ້າວ່າຊິເອົາຜົວເອົາເມຍ ຖ້າບໍ່ມີເຫຼົ້າຂາວນີ້ກະບໍ່ໄດ້. ຄືກັນກັບຄົນເຮົາເລີຍນະ ແບບວ່າທາງນີ້ເຂົາເອີ້ນວ່າ ຄົນສົມມຸດວ່າເປັນສາວແລ້ວນະ ໂອ້ ເປັນຄົນແລ້ວຊັ້ນຊະ ໂດຍ ໂດຍ ນຸ່ງແຕ່ເສື້ອ ແລ້ວບໍ່ນຸ່ງສິ້ນ ແລ້ວຊິຈັ່ງໃດບັດນີ້ນະ. ໂອ້ ອັນນີ້ຖືວ່າປຽບສະເໝືອນແບບຫຍັງຂອງຮ່າງກາຍ ອີກສ່ວນໜຶ່ງຂອງຮ່າງກາຍ. ໂອ້ ພີ່ນ້ອງ ອັນນີ້ກໍເປັນຄວາມສຳຄັນຂອງບຣອງ ຫຼືວ່າເຫຼົ້າຂາວ ວ່າມີຄວາມສຳຄັນຈັ່ງໃດກັບພີ່ນ້ອງຊົນເຜົ່າທາງລາວເທິງເຮົາເນາະ ພີ່ນ້ອງເນາະ. ກໍຄືອາຈານເພິ່ນໃຫ້ຄຳຕອບແລ້ວເນາະ ອາຈານເນາະ. ແມ່ນ ກໍຖືວ່າຄລິບນີ້ກໍຊິໄດ້ຈົບເດີພີ່ນ້ອງເດີ. ຄລິບໜ້າພໍ້ກັນໃໝ່ພີ່ນ້ອງ. ບາຍບາຍເດີນ້ອງຍຸງຄົນສວຍ ບາຍບາຍ.